ປອນເຊີເດີ ເຮີ້ຍ ໃຊ້ໂຕນີ້ບໍ່? ໂອ້ ໂອ້ຍເນາະ ທັງທີ່ເຈົ້າຂອງເຮືອນຊິລອງເປີດເບິ່ງ. ເປັນຄອບຄົວເລີ່ມຈາກສູນເລີຍຢູ່ນີ້ເນາະ. ໂດຍ. ເລີ່ມຈາກສູນເລີຍ ເພາະວ່າຕັ້ງແຕ່ທີ່ດິນ ແລ້ວກະ ໂດຍ ໄລ່ມາຈົນ ຮອດ ທັງຂາຍທັງເຮືອນ ເຮືອນເນາະ. ໂດຍ. ຫ້ອງນ້ຳ ຫ້ອງນ້ຳ ຕູ້ເຢັນ. ໂອ້ຍ ຕູ້ເຢັນເນາະ. ຫຼາຍເຕີບ. ລົດຈັກອີ່ຫຍັງອີກເນາະ ຫຼາຍສິ່ງຫຼາຍຢ່າງທີ່ຜູ້ໃຫຍ່ເພິ່ນມອບໝາຍໃຫ້. ໂດຍ. ແຕ່ວ່າກະສຳລັບທາງຕົວບໍ່ແຊງນີ້ ໃນນາມຕາງໜ້າ ໃນນາມສະພານບຸນ ກໍຂໍຊື່ນຊົມທາງຄອບຄົວເນາະ ໂດຍ ທີ່ຜ່ານມາ. ໂດຍ. ກໍບໍ່ທຳໃຫ້ທາງພີ່ນ້ອງ ແລ້ວກໍທາງຜູ້ໃຫຍ່ທີ່ເພິ່ນເອັນດູສົງສານ ບໍ່ໃຫ້ເພິ່ນຜິດຫວັງ. ໂດຍ. ເນາະ ກໍຖືວ່າເປັນຄົນທີ່ຊ່ອຍເຫຼືອປະຄັບປະຄອງກັນດີ ບໍ່ວ່າຊິເປັນລູກ ບໍ່ວ່າຊິເປັນພໍ່ເປັນແມ່ ຕ່າງຄົນຕ່າງຊ່ອຍກັນຮັບໜ້າທີ່ດີເນາະ. ໂດຍ. ອັນນີ້ ຂອບໃຈທາງອື່ນ ໄປຊ່ວຍເຫຼືອໃຫ້ຄອບຄົວເຮົາ ທັງໄຟ ທັງລົດ ຂອບໃຈຫຼາຍໆ ທັງຜູ້ໃຫຍ່ໃຈດີ ທັງເອື້ອຍອານົງຢູ່ປະເທດໄຕ້ຫວັນ ປະເທດຈີນ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍເດີເອື້ອຍເດີ. ຖືວ່າຕັດພາບມານີ້ພີ່ນ້ອງເນາະ ມາຕໍ່ກັນ ຫຼັງຈາກໄດ້ມາຕິດຕາມເບິ່ງເນາະ ທາງຊ່າງໄຟເຮົາ ເພິ່ນກໍໄດ້ມາຕິດຕັ້ງໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ສຳລັບທາງໄຟຟ້າບ້ານຂອງທາງນ້ອງມາຍເນາະພີ່ນ້ອງເນາະ. ທາງບໍ່ຊຽງນີ້ກໍໄດ້ຈ່າຍໂອນໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ກໍມູນຄ່າ 6 ລ້ານກັບ 7 ແສນກີບເນາະພີ່ນ້ອງເນາະ. ດຽວເຂົ້າໄປເບິ່ງນຳກັນອີກເນາະພີ່ນ້ອງເນາະ ວ່າໃນລາຄານີ້ວ່າຊິມີຫຍັງແດ່ເນາະພີ່ນ້ອງເນາະ. ແລ້ວກໍຈັ່ງໃຫ້ທາງຄອບຄົວເພິ່ນເນາະ ພ້ອມໜ້າພ້ອມຕາ ຫຼືວ່າພ້ອມຄອບຄົວ ພະນົມມືຂອບມົກຂອບໃຈທາງຜູ້ມີພະຄຸນເນາະ ທາງແມ່ອາດົງເນາະພີ່ນ້ອງເນາະ. ມາໂລດ ໂອ້ຍ ພີ່ນ້ອງເອີຍ ເບິ່ງ ປຸກປັກປຸກປັກຢູ່ເນາະ ຟ້າຝົນຕົກບາດນີ້ ນຶກວ່າຊິຢູ່ຊິເຊົາເລີຍ ຕົກຮຳເຂົ້າລໍເຂົ້າກາງແລ້ວ ອັນນີ້ພີ່ນ້ອງເອີຍເນາະ. ເອົາເນາະ ເປັນຈັ່ງໃດພີ່ນ້ອງ ດຽວເຂົ້າໄປ ໜາວເລີຍພີ່ນ້ອງເອີຍເນາະ ຟ້າຝົນຕົກມາກະ ເອົາເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ. ກະຟ້າຝົນຕົກບາດນີ້ພີ່ນ້ອງເນາະ ສົງໄສຕົກແບບນີ້ນີ້ ຄວາມເຈັບຄວາມໄຂ້ຄວາມປ່ວຍເນາະ ໂລກໄພໄຂ້ເຈັບໜ້າຊິໄປນຳຟ້າຝົນນີ້ແຫຼະມື້ນີ້ພີ່ນ້ອງເນາະ. ພີ່ນ້ອງເຮົາກໍຊົງຊິບໍ່ໄຂ້ບໍ່ເຈັບບໍ່ປ່ວຍບາດນີ້ເນາະ ເພາະວ່າຟ້າຝົນຕົກມາລົບລ້າງເລີຍພີ່ນ້ອງເນາະ. ເອົານີ້ເວົ້າຕາມຄວາມເຊື່ອຕາມທີ່ເຄີຍເຫັນມາເລີຍພີ່ນ້ອງເນາະ. ເອົາລະພີ່ນ້ອງເນາະ ກະມາເບິ່ງຄວາມສຳເລັດນຳກັນບາດນີ້ເນາະ ໄປເບິ່ງນຳກັນເນາະ ສຳລັບທາງໄຟບ້ານຂອງທາງນ້ອງມາຍ. ຖືວ່າ ໂອ້ ໂດດເລັວໂຈດຈາດເນາະພີ່ນ້ອງເນາະ ຕາມທີແລກຄິດວ່າ ໂອ້ ປະມານ 2 ເດືອນ 3 ເດືອນພຸ້ນແຫຼະພີ່ນ້ອງເອີຍ ຕາມຜູ້ຊຽງຄິດວ່ານີ້ ແຕ່ວ່າໄວ ຖືວ່າໄວເກີນຄາດຢູ່ເນາະ ໃຊ້ເວລາແຕ່ 2 ອາທິດ ເພິ່ນກໍດຳເນີນການໃຫ້ມາຕິດຕັ້ງແລ້ວພີ່ນ້ອງເນາະ. ເອົາລະພີ່ນ້ອງເນາະ ໄປ ດຽວໄປເບິ່ງນຳກັນເນາະ ທາງນ້ອງໆເພິ່ນນີ້ຊິຢູ່ຫຼືບໍ່ເດ້ນີ້ພີ່ນ້ອງເນາະ ບໍ່ໄດ້ນັດໄດ້ໝາຍຊ້ຳ. ພຸ້ນແຫຼະພີ່ນ້ອງ ຟ້າຝົນຕົກລິນ ລົດຈອດໄວ້ຢູ່ລຸ່ມພຸ້ນພີ່ນ້ອງເອີຍ ຄັນຂຶ້ນມານີ້ເອົາອີກແລ້ວນີ້ ເຈືອກຄາໄດ້ຢູ່ນີ້ກະເນາະ. ນີ້ແຫຼະພີ່ນ້ອງ ຕິດຕັ້ງໃສ່ເສົາດຽວກັນກັບທາງອັນໜອງນ້ຳເນາະ. ນີ້ກໍດຶງໄປຝັ່ງນັ້ນ ນີ້ກໍມາຝັ່ງນີ້. ຝົນຕົກແບບທາງລື່ນແບບນີ້ນີ້ພີ່ນ້ອງເນາະ ລະມັດລະວັງ ເຈືອກ ມີໂອກາດເຈັບເລີຍແບບນີ້. ໂອ້ ເນາະ ຮຽບຮ້ອຍແລ້ວບາດນີ້ເນາະ ໄຟພື້ນບໍ່ແລງນີ້ກໍສະຫຼອງແລ້ວບາດນີ້ ຮຽບຮ້ອຍແລ້ວນີ້ເນາະ. ເປັນຈັ່ງໃດເນາະ? ໂອ້ ເອົາ ຍ່າງເຂົ້າມານີ້ກ່ອນ ມັນຟ້າຝົນຕົກ ປຽກເປ້ຍເດ້ນີ້ເນາະ. ໂອ້. ໂອ້ຍ ເປັນຈັ່ງໃດເອື້ອຍ ເຮັດຫຍັງຫັ້ນນະ? ໂດຍ ເອົາເນາະ ສະບາຍດີ. ອັນເຂົ້າທີ່ວ່າອັນແກ່ມາຫັ້ນບໍ່ນີ້ນະ? ແລ້ວກໍມາເທ ແລ້ວກໍມາຂັດເອົາອັນນີ້ອອກຊະບໍ່? ປາໂທ້ ເນາະ ໂພດອີກແລ້ວອັນນີ້ເນາະ. ມີແຕ່ຂີ້ຜົງຂີ້ພອຍອັນນີ້ເນາະ. ໂຕນີ້ອັນໃຊ້ໄດ້ ໃຊ້ງານໄດ້ຢູ່ບໍ່ເອື້ອຍ? ຮະ ຫຼືວ່າບໍ່ມີເຂົ້າແລ້ວບໍ່ໂຕນີ້ນະ? ໝົດແລ້ວເນາະ. ເອົາ ແລ້ວກໍຢຽບເນາະ. ໂອ້ ແມ່ນບໍ່ແລ້ວນີ້ ເທໃໝ່ເບິດເລີຍແລ້ວນີ້ເນາະ. ອໍ ສະຫຼຸບແລ້ວນີ້ ເພື່ອເອົາຂີ້ແກບຂີ້ຫຍັງມານີ້ ບໍ່ໄດ້ຮອດຫົກເຈັດສອບຊ້ຳອັນນີ້ເນາະ. ຊິລົບອອກໄປກໍຊິໄດ້ໄປປະມານນີ້ອັນນີ້ເນາະ. ເປັນຈັ່ງໃດ ໄຟເຮົາຮຽບຮ້ອຍແລ້ວບໍ່ເອື້ອຍ? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວເນາະ. ໂດຍ ໂອ້ຍ ເອົາ ດີໃຈນຳເນາະ. ບໍ່ໄດ້ຄິດວ່າມັນຊິມາເລັວຂະໜາດນີ້ໄດ໋ເນາະ. ໄຟນີ້ກະ ດີໃຈ. ເປັນຈັ່ງໃດເນາະ? ໂດຍ ເອົາ ເປັນຈັ່ງໃດດຽວນີ້ເຮີ? ຄືຜົມນຸ່ງກະຕ່ອງຢູ່ແທ້ນີ້. ມາມື້ເຊົ້ານີ້ບໍ່ເຫັນ ໄປທາງໃດມື້ເຊົ້ານີ້? ໄປສົ່ງພີ່ນ້ອງເຮົາ. ໂດຍ ເອົາ ມານີ້ໄມ້ກ່ອນ. ມື້ນີ້ເປັນວັນທິດເນາະ ຖືວ່າເປັນວັນຢຸດ ແລ້ວກະຟ້າຝົນກະຕົກ ຖືວ່າເປັນ ເອົ້າ ຖືວ່າຢຸດເລີຍຊະເນາະ. ໄປສົ່ງຢູ່ໃສນະ ໄກເຕີບຢູ່ບໍ່? ຢູ່ບ້ານກະຫານ. ໄປອັນຄົນດຽວບໍ່? ໄປກັບໝູ່ສີ່ຄົນ. ຊ້ອນຄັນດຽວນີ້? ສາມຄົນເນາະໄປ. ໄປລົດຈັກສອງຄັນບໍ່? ໜຶ່ງ ໜຶ່ງຄັນ. ໂດຍ ໜຶ່ງພາຍກັບຄຳພູ. ອໍ ນັ້ນສີ່ຄົນ. ໂດຍ. ອໍ ໂທ້ ຄັນດຽວນີ້ບໍ່? ໂດຍ. ເຈົ້າ ເຂົາ ອັນເຈົ້າບໍ່ເປັນຄົນຂັບນະ? ໂດຍ. ໂອ້ຍ ໂພດແທ້ນີ້ເນາະ. ອັນຕະລາຍເດ້ນີ້ແບບນີ້ເນາະ. ເປັນຈັ່ງໃດໄຟເຮົາ ທົດສອບເບິ່ງແລ້ວບໍ່? ໂດຍ. ນີ້ເພິ່ນກໍບໍ່ໄດ້ແຈ້ງບອກບໍ່ແຈ້ງແບບວ່ານີ້ໄດ໋ ເພາະວ່າຕອນທີແລກເພິ່ນແຈ້ງບອກວ່າປະມານສິ້ນເດືອນ ແຕ່ອັນນີ້ເພິ່ນມາປັກມາເລີຍນະ. ກໍຖືວ່າໄວຢູ່. ໂດຍ. ໄປ ໃສ່ຂຶ້ນໄປທົດສອບເບິ່ງກ່ອນເນາະ. ເປັນຈັ່ງໃດ? ຮ້ອຍເລີຍ ໂອ້ຍເນາະ. ຝົນກະຕົກໄປໜ້ອຍເນາະ. ໃສ່ ຮຽບຮ້ອຍແລ້ວ. ໂດຍ. ໂອ້ຍເນາະ ເອົາ ມາເບິ່ງນຳກັນ ເປັນຈັ່ງໃດ ລອງເປີດລອງໃຊ້ເບິ່ງຢູ່ຫາ ໃຊ້ຫຼອກຟືນຫຼອກໄຟຢູ່ນີ້ ໄປໃສອັນນະ? ນີ້. ເອົາ ລອງເປີດເບິ່ງຢູ່ຫາ. ບໍ່ເປັນ. ຮະ? ບໍ່ເປັນເປີດ. ບໍ່ເຄີຍເປີດ? ບໍ່ເຄີຍ. ຫ້ວຍ ກູ້ເມືອໃສ່ເປັນຫຍັງຊະນີ້? ບໍ່ເປັນ. ກູ້ບໍ່? ເນາະ. ບໍ່. ໃຫ້ອັນທາງໜ່ວຍການໄຟຟ້າເພິ່ນກູ້ເມືອຊະເປັນຫຍັງເນາະ? ບໍ່ຮູ້ຕົວໃດ. ເອົາແລ້ວບາດນີ້. ນີ້ເດ້ ຕິດຕັ້ງຮຽບຮ້ອຍແລ້ວນີ້ເນາະ. ອັນນີ້ປັກຕົວນີ້ດຶງມາທາງຕູ້ເຢັນນີ້ເນາະ. ໃສ່ຕູ້ເຢັນມີຫຍັງແດ່? ເປີດເບິ່ງອີກກ່ອນ. ມື້ເຊົ້ານີ້ກໍເປີດເບິ່ງກໍມີແຕ່ນ້ຳເນາະ. ບໍ່ມີຫຍັງເລີຍ. ມີແຕ່ນ້ຳ. ຫາແນວມາແຊ່ໄວ້ ມັນຈັ່ງບໍ່ເປືອງໄຟເດີ. ມີແຕ່ນ້ຳ ມັນຊິບໍ່ເປືອງໄຟແຫຼະ ເປີດຕູ້ເຢັນໄວ້ຊື່ໆ. ໂອ້ຍ ບໍ່ມີ ບໍ່ມີຫຍັງໃສ່. ໂອ້ຍ ຫາຫຍັງມາແຊ່ໄວ້ແຫຼະ ເອັມດອກເອັມຮ້ອຍເດ້. ເອັມຮ້ອຍສະປອນເຊີເດີ ເຮີ້ຍ ໃຊ້ຕົວນີ້ບໍ່? ໂອ້ ໂອ້ຍເນາະ ທັງທີ່ເຈົ້າຂອງເຮືອນຊິລອງເປີດເບິ່ງ. ບໍ່ເຄີຍ. ຮະ? ບໍ່ເຄີຍເປີດ. ບໍ່ເຄີຍ. ກູ້ເມືອຊະເປັນຫຍັງຊະນີ້ເນາະ? ບໍ່ຢາກ ເນາະ. ໃສ່ທາງໃນເດ້ຊະ ມີຢູ່ສອງຫຼອກເນາະ. ເອົາ ນີ້ເດ້. ໂອ້ ຄັກແລ້ວບັດນີ້ເນາະ. ເອົາ ດີໃຈນຳ ດີໃຈນຳ. ອັນ ໄດ້ ຕໍ່ ອໍ ອັນໂຕນີ້ນັ້ນໃຊ້ປັກສຽບເອົາຢູ່ເນາະ. ໂດຍ ໃນຫ້ອງທາງນ້ອງໆເພິ່ນນີ້. ໂອ້ ໃສສະໃພ້ນອນຢູ່ນີ້ນະ? ບໍ່ມີໃຜ. ເອົ້າ ຢູ່ໃນມີຫຼອກໄຟຫຼອກໜຶ່ງເນາະ ຢູ່ນີ້. ມີແຕ່ໂຕນັ້ນແຫຼະໄປກູ້ມາເນາະ ບັດນີ້ເນາະ. ກູ້ຕະແລງກ່ອນ. ຕະແລງກະຊິກູ້ຕະແລງກັບບ່າວຈ້າກັບເພິ່ນ. ຕອນເຮົາຕໍ່ໄຟກັບບ່າວດີ ແບບເຮົາດັບປົດກັນເລີຍ ກໍວ່າບ່າວດີ. ປົດອອກ ໃສ່ ຖອດອອກມາໂລດແຫຼະ. ແກະອອກມາ ແລ້ວກະອັນຈັ່ງເອົາໄປອັນນີ້ໃຫ້ເຂົາເຈົ້າໄປຮື້ມາ ເພື່ອນ້ອງນ້ຳພຸ້ນລະ. ເນາະ ເອົາ ກະຊິປະມານສ່ຳນີ້ແຫຼະບາດນີ້ເນາະ. ມີແຕ່ວ່າເກັບເງິນເກັບຄຳເສຍຄ່າໄຟຫັ້ນແຫຼະ ບາດນີ້ເພິ່ນຕໍ່ຍອດໃຫ້ໂຕນີ້ແຫຼະບາດນີ້ເດີ. ໂດຍ. ຄັນວ່າຈ່າຍຄ່າໄຟບໍ່ໄດ້ ດຽວບໍ່ຊຽງຊິໃຫ້ເພິ່ນມາກູ້ອອກເດີ. ບໍ່ໄປຫາໜໍ່ໄມ້ນັ້ນແຫຼະ. ຮະ? ບໍ່ໄປຫາໜໍ່ໄມ້ ໄປຮັບຈ້າງເຂົາ ໄປຂຸດເຂົ້າ. ມື້ອື່ນຕ້ອງໄປຫາໜໍ່ໄມ້ກ່ອນ ມື້ອື່ນໃສ່ນ້ຳມັນລົດ. ເອົາ ອັນນັ້ນກະມີແຕ່ວ່າກະການໃຊ້ກະຫຍັງກະລະມັດລະວັງບາດນີ້ເນາະ. ໂດຍ. ໂອ້ ດີແລ້ວ ດີແລ້ວ ດີໃຈແລ້ວ ບາດນີ້ເນາະ ຊິໄດ້ໄຟຕົວເອງແລ້ວ. ຖືວ່າຄົບເລີຍເດ້ບາດນີ້ ຊຸມເຈົ້າບາດນີ້ເນາະ. ໂດຍ. ເຮືອນຊານ ເຮືອນ ທີ່ດິນ ຫ້ອງນ້ຳ ໄຟເນາະ ຕູ້ເຢັນ. ໂດຍ. ໂທ້ ຄັນຫານີ້ຊິໄດ້ຢູ່ບໍ່? ຄັນຫາດ້ວຍມືນີ້ໄດ້ຢູ່ບໍ່? ບໍ່ໄດ້. ຍັງຊິໃຊ້ໄຟ ຍັງຊິຊື້ລົດ ຍັງບໍ່ໄດ້ລົດໂຕເກົ່ານັ້ນ. ໄປຫາ ຊິໄດ້ເຮືອນຫຼັງໃຫຍ່ນີ້ ໄປຫາ 100 ເປຍມັນບໍ່ໄດ້ດອກສ່ຳເຮືອນ. ມູນຄ່ານີ້ບໍ່ຊຽງບໍ່ຢາກໄລ່ພີ່ນ້ອງເນາະ ເພາະວ່າມູນຄ່ານີ້ມັນສູງຢູ່ແລ້ວ ຖ້າເຮົາໄລ່ລວມເບິດເລີຍນີ້. ໂດຍ. ສະເພາະທີ່ດິນ ເອົາງ່າຍໆຊະແມ່ນເບິດເລີຍຫັ້ນແຫຼະເນາະ. ຕັ້ງແຕ່ຢູ່ນີ້ເລີຍ ຕັ້ງແຕ່ມັນເລີ່ມຈາກສູນເລີຍຫັ້ນນະ ເອົາງ່າຍໆຊະ ມັນເລີ່ມຈາກສູນເລີຍ ຖືວ່າສຸດໆແລ້ວເນາະ. ໂດຍ. ໂອ້ຍ ເອົາ ດີໃຈນຳ ດີໃຈນຳເນາະ. ບາດນີ້ກໍວ່າກັນນັ້ນແຫຼະພີ່ນ້ອງເອີຍ. ນະ ມີແຕ່ວ່າອັນລົງໄປເບິ່ງຂ້າງລ່າງພຸ້ນກໍໄດ້ ອັນເອີ້ນພໍ່ເຈົ້າລົງໄປນຳກໍໄດ້ເດີ. ເພື່ອດຽວເອົາມາໃສ່ເອງ. ໄປ ລົງໄປລຸ່ມພຸ້ນແຫຼະ ດຽວພ້ອມໜ້າພ້ອມຕາແລ້ວບາດນີ້ເນາະ. ທ້າຍໂຄ້ງສຸດທ້າຍແລ້ວ ໄດ້ໃຫ້ທາງ ແລະ ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນ ຜູ້ມີພະຄຸນເນາະ. ໂດຍ. ເນາະ ໂຕນີ້ອັນແລ້ວລະບໍ່ ໂຕນີ້ນະ? ແລ້ວແລ້ວ. ໂພດໂພເນາະ ມິດເຂົ້ານີ້ ແທ້ວ່າໃຫຍ່. ອັນນ້ອງທາຍເດ້ ໃສ ໄປໃສສະຫາຍ? ບໍ່ໄດ້ຢູ່ບໍ່? ໄປນະ ຍັງເບິ່ງ ເລາະເບິ່ງນຳກັນອີກເທື່ອໜຶ່ງເນາະ. ໃສ ອັນທາງແມ່ເຈົ້າໄດ້ໃສ ຢູ່ໃສ? ໃຫ້ລາວມານັ່ງ ໃຫ້ລາວຟັງນຳກັນນີ້ແຫຼະເນາະ. ເອີ້ນລາວມາຢູ່ ເຂົ້າຫ້ອງນ້ຳບໍ່? ແມ່ນ. ແມ່ນ ເຂົ້າຫ້ອງນ້ຳ ເນາະ. ເປັນຈັ່ງໃດສະ ເຂົ້າໄຮ່ ບັດນີ້ຝົນກໍຕົກຮຳແລ້ວ ຍັງບໍ່ແລ້ວ ຍັງບໍ່ເບິດຢູ່ບໍ່ອ້າຍ? ໂດຍ. ປະມານຍັງສີ່ຫ້າມື້ ບໍ່ຮອດນະ. ມັນຊິອອກງອກໄດ້ຈັກໜ້ອຍນີ້ເນາະ ຄັນຝົນຕົກແບບນີ້ນີ້. ກະທາງກະມັນຄືຊິຍາກໜ້ອຍໜຶ່ງ. ຂຶ້ນບໍ່ໄດ້ ສ່ຳລົດຈັກມັນຂຶ້ນມື່ນຫຼາຍ. ຄັນຕົກແບບຊີ້ນີ້ຍັງອັນຕະລາຍໄດ໋ນີ້ເນາະ. ອັນຕະລາຍ ຄັນຕົກແຮງກະໄຄຢູ່ດອກ. ມັນຊິເຈືອກບັບໂລດແລ້ວນີ້. ເພິ່ນນອນອາບນ້ຳຢູ່. ດຽວຈັ່ງມາຕໍ່ ມາ ດຽວຈັ່ງໄປຕໍ່ ດຽວຈັ່ງເຮັດໃຫ້ເຮົາເບິ່ງ ອັນມານັ່ງນີ້ກ່ອນ. ບາດນີ້ຢູ່ທ້າຍໂຄ້ງສຸດແລ້ວເນາະ ເພາະວ່າເລື່ອງໄຟນີ້ເຮົາຕິດຕາມນີ້ເກືອບ 2 ອາທິດປາຍແລ້ວເນາະ. ໂດຍ. ໂອ້ ສຽງກໍມາແຈ້ງພີ່ແຈ້ງນ້ອງກໍ ສອງສາມເທື່ອແລ້ວພີ່ນ້ອງ ເພື່ອຊິໄດ້. ບັດນີ້ກໍທາງເພິ່ນກໍມາຕິດຕັ້ງໃຫ້ຮຽບຮ້ອຍແລ້ວ. ໂອ້ຍເນາະ ເອົາ ຖືວ່າເປັນ ຄັນຊິເລົ່າ ຄັນຊິໄລ່ມາກໍເປັນຄອບຄົວເລີ່ມຈາກສູນເລີຍຢູ່ນີ້ເນາະ. ໂດຍ. ເລີ່ມຈາກສູນເລີຍ ເພາະວ່າຕັ້ງແຕ່ທີ່ດິນ ແລ້ວກໍໄລ່ມາຈົນ ຮອດ ທາງຂາຍຕັ້ງເຮືອນ ເຮືອນເນາະ. ໂດຍ. ຫ້ອງນ້ຳ ຫ້ອງນ້ຳ ຕູ້ເຢັນ. ໂອ້ຍ ຕູ້ເຢັນເນາະ. ຫຼາຍເຕີບ. ລົດຈັກອີ່ຫຍັງອີກເນາະ ຫຼາຍສິ່ງຫຼາຍຢ່າງທີ່ຜູ້ໃຫຍ່ເພິ່ນມອບໝາຍໃຫ້. ໂດຍ. ແຕ່ວ່າກໍສຳລັບທາງຕົວບ່າວຊຽງນີ້ ໃນນາມຕາງໜ້າ ໃນນາມສະພານບຸນ ກໍຂໍຊື່ນຊົມທາງຄອບຄົວເນາະ ໂດຍ ທີ່ຜ່ານມາ. ໂດຍ. ກໍບໍ່ທຳໃຫ້ທາງພີ່ນ້ອງ ແລ້ວກໍທາງຜູ້ໃຫຍ່ທີ່ເພິ່ນເອັນດູສົງສານ ບໍ່ໃຫ້ເພິ່ນຜິດຫວັງ. ໂດຍ. ເນາະ ກໍຖືວ່າເປັນຄົນທີ່ຊ່ອຍເຫຼືອປະຄັບປະຄອງກັນດີ ບໍ່ວ່າຊິເປັນລູກ ບໍ່ວ່າຊິເປັນພໍ່ເປັນແມ່ ຕ່າງຄົນຕ່າງຊ່ອຍກັນຮັບໜ້າທີ່ດີເນາະ. ໂດຍ. ອັນນີ້ມັນກະບໍ່ແປກທີ່ຜູ້ໃຫຍ່ເພິ່ນຊິຊົດຊ່ອຍເນາະ. ເພາະສະນັ້ນກະນີ້ແຫຼະ ບຸນງາມຄວາມດີ ແລະ ຄວາມຂະຫຍັນທີ່ເພິ່ນຢາກຊ່ອຍ. ຖ້າວ່າເຮົາຍົກຕົວຢ່າງ ຖ້າເຮົາຫາເອງນີ້ ໂອ້ ບໍ່ ຊິຍາກ ເນາະອ້າຍເນາະ. ຊິໄດ້ ຄັນເຮົາຫາກໍຈັກຊິໄດ້ຫຼືບໍ່ ເຮົາກໍຄິດບໍ່ໄດ້ຊ້ຳ. ກໍສ່ຳນີ້ກໍບໍ່ໄດ້ຊ້ຳ ເຮົາຄິດແຕ່ຍາວນານ ຍາວນານຢູ່ ທັງລູກທັງເຕົ້າກໍຍັງບໍ່ມີດອກ. ເພາະວ່າມູນຄ່ານີ້ເຮົາເວົ້າວ່າ ໂອ້ຍ ສູງແນ່ນອນເນາະ. ຫຼາຍເຕີບຢູ່. ເກືອບ 200 ເກືອບ 300 ລ້ານພຸ້ນແຫຼະພີ່ນ້ອງ. ແມ່ນ. 300 ລ້ານກີບແຫຼະ ລວມເບິດເລີຍນີ້. ໂດຍ. ລວມຕັ້ງແຕ່ແມ່ນເບິດຫັ້ນແຫຼະເນາະ ຄັນຊິເວົ້າກະ ແລ້ວກະ ປັດຈຸບັນກະເຮົາວ່າສົມບູນໃນຄອບຄົວນະ. ກະເກືອບ 300. ຖືວ່າໂຍກຍ້າຍມາຢູ່ນີ້ກະ ມັນເປັນທີ່ດິນເນາະ ມັນເປັນທີ່ດິນທີ່ວ່າເໝາະທີ່ສຸດສຳລັບທາງຄອບຄົວຢູ່ນີ້ ທຳມາຫາກິນ ແລ້ວກະມັນເປັນໂຊນທ້າຍບ້ານເດ້ເນາະ. ໂດຍ. ມັນກໍເໝາະ. ເອົາມານັ່ງພີ້ລະ ມານັ່ງທາງນ້ອງເຈົ້າ ທາງເອື້ອຍເຈົ້າພີ້ແຫຼະເນາະ. ໂອ້ຍ ໂດຍ ເອົາເນາະ ນີ້ແຫຼະພີ່ນ້ອງ ພ້ອມໜ້າພ້ອມຕາ. ພໍດີເຂົາເຂົ້າພາຍວັນທິດ. ນັ້ນແຫຼະ ບາດນີ້ກໍຍິນດີນຳເນາະ ມີແຕ່ວ່າເຮົາກະ ການໃຊ້ການຫຍັງກະລະມັດລະວັງບາດນີ້ເນາະ. ເວລາອອກເຮືອນຊານລານແປ້ນກໍເອົາວິກເກີລົງກໍໄດ້. ໂດຍ. ຫຼືວ່າຖ້າມີຄົນຢູ່ກໍເບິ່ງຫັ້ນແຫຼະເນາະ ບອກທາງລູກໆຫຼານໆລູກເຕົ້າ. ເພາະວ່າການໄຟຟືນນີ້ມັນອັນຕະລາຍເດ້ ເຮົາບອກເລີຍ ມັນອັນຕະລາຍ. ອັນຕະລາຍກໍດີ ດີໃນສຸຂະພາບ ກັບອັນຕະລາຍໃນສຸຂະພາບ. ແມ່ນ. ເຮົາໃຊ້ບໍ່ໄດ້ກໍຕາຍຍ້ອນກໍໄດ້. ເຮັດທຸກແຕ່ມັນເຮັດໄດ້ ເຮັດໄດ້ແລ້ວຕ້ອງສຽບທຸກສິ່ງທຸກຢ່າງ ເພື່ອໃນຢາກເຂົ້າລົງຢູ່ໃນຄລິບ ເດັກນ້ອຍຜູ້ໜຶ່ງເອົາບ່ວງສຽບຂຶ້ນໄປໃນ ແມ່ນ ແລ້ວກະແນະນຳລູກເຕົ້າເນາະ ຜູ້ຍັງເທື່ອລູກຜູ້ນ້ອຍໆ ຜູ້ຫຍັງເພິ່ນບໍ່ຮູ້ຫັ້ນແຫຼະເນາະ. ໂດຍ. ເພື່ອຄວາມປອດໄພ ຄັນບໍ່ຈັກລະໃຫ້ຖາມທາງຜູ້ເປັນພໍ່ເປັນແມ່ເນາະ. ໂດຍ. ເພື່ອຄວາມປອດໄພຫັ້ນແຫຼະ. ເອົາ ກະຖືວ່າສຳເລັດໄປອີກເນາະ ສຳລັບທາງໄຟຟືນ. ໂດຍ. ສຳເລັດ ຄືເຂົາເວົ້າ ອັນ ຄືໄຟຟ້າວ່າ ມື້ນີ້ວ່າຊິທິດສອງທິດ ຊິໄດ້ຕໍ່ໄຟເຂົ້າເຮືອນ ແຕ່ວ່າປຶບມາ ເວົ້າສຽງມາວ່າ ຕໍ່ເລີຍບໍ່ອ້າຍ ເຂົາວ່າ ເອີ ຕໍ່ເລີຍ ແຕ່ຕາເວັນເຂົາເຂົ້າມາກໍຊ່ອຍເຂົາຈັບເຊືອກຈັບຫຍັງ ດຶງເຊືອກ ວ່າມື້ນີ້ລະບໍ່ເຂົ້າ ວ່າຍັງສອງທິດຊິໄດ້ເຂົ້າໄຟຟ້າ. ໃຊ້ແຕ່ມໍເຕີ ກໍໃຊ້ຢູ່ດອກ ວ່າຍັງເຂົາບໍ່ໄດ້ຕໍ່ ຍັງສອງທິດກໍຕໍ່ເຂົ້າໄດ້. ອັນນີ້ກໍ ປຶບມາ ເບົາສຽງມາກໍເພິ່ນ ເບົາສຽງບອກວ່າ ມື້ນີ້ວ່າເຂົ້າໄຟ ເຂົາວ່າມື້ນີ້ເລີຍ ກໍເກັບປັບເລີຍແຫຼະ ແຕ່ວ່າເພິ່ນກໍມາໄວເນາະ. ໂດຍ. ບັດນີ້ກໍເຂົ້າໄຟນີ້ ລາຍຊື່ໃນຄອບຄົວນີ້ຊິຢູ່ໃນກອງໂຕນ ຢູ່ໃນການໄຟຟ້າເດີ ໄດ້ຊື່ຊຸມເຈົ້າ ໂດຍ ບັດນີ້ ໂດຍ ແລ້ວກໍເດືອນຕໍ່ເດືອນ ເດືອນຕໍ່ເດືອນນີ້ຊິລາຍຊື່ເພິ່ນຊິມາເກັບຄ່າໄຟນຳຊຸມເຈົ້າ ໂດຍ ບັດນີ້. ກໍບໍ່ຕິຫັ້ນແຫຼະ ເຮົາກໍພໍພຽງເຮົາກໍສົມບູນສ່ຳນີ້ ກໍເຮົາກໍຕ້ອງມາລ້ຽງແບບເຮັດງອກເຮັດງານ ກໍຕ້ອງຄ່າເສຍຄ່າໄຟ ລໍຖ້າ ແມ່ນ ຄ່າໄຟຄ່ານ້ຳ ເຮົາກໍໄດ້ ປັດຈຸບັນເຮົາກໍບໍ່ມີ ເຮົາກໍຊິອົກຕໍ່ນຳເຂົາ ແຕ່ດຽວນີ້ເຮົາກໍບໍ່ໄດ້ອົກຫຍັງ ບໍ່ໄດ້ອົກແຫຼະ ເຮົາກໍໃຊ້ຫຼາຍ. ເຮົາກະຫຼິ້ນຫຼາຍ ກະເຮົາກະໃຊ້ຫຼາຍ. ເຮົາກະແບບປະຢັດຢູ່ນະ ເຮົາປະຢັດ ໃຊ້ປະຢັດ ກະເຮົາກະໄດ້ເສຍໜ້ອຍໜຶ່ງ ເດືອນ ແຕ່ລະເດືອນເຮົາກະເສຍໜ້ອຍໜຶ່ງ ແຕ່ວ່າໄຟນີ້ກະເຮົາກະບໍ່ຈັກ ແຕ່ວ່າເຮົາກະຮັບຜິດຊອບ ເຮົາຈະ ສິ່ງໃນຄອບຄົວເຮົາກະຕ້ອງຂະຫຍັນ ອັນໃນຄ່າໄຟຄ່ານ້ຳ. ແຕ່ວ່າເພິ່ນຕໍ່ຍອດໃຫ້ຊ່ຳນີ້ແຫຼະ ມັນງ່າຍສຸດແລ້ວ. ໂດຍ ມັນງ່າຍສຸດແລ້ວ ມັນຫາຍາກ ເອົາງ່າຍໆຊະເນາະ. ໂດຍ ຕໍ່ຍອດໃຫ້ແຫຼະ ຄືເອົາໄຟ ເອົາ ຄ້າຍໆວ່າເອົາແມ່ໂຄ້ນລົງໃຫ້ຫັ້ນແຫຼະ. ໂດຍ ເອົາແມ່ໂຄ້ນໄຟລົງໃຫ້ ແລ້ວເຮົາ ມີແຄ່ເຮົາໄປເສຍຈ່າຍເດືອນຕໍ່ເດືອນ. ໂດຍ ມັນກະຊ່ຳນີ້ຫັ້ນນະເນາະ. ໂດຍ ມັນຍາກຕອນທີ່ລົງຫັ້ນແຫຼະ ແຕ່ລະຄົນແຕ່ລະຄອບຄົວທີ່ວ່າບໍ່ມີໄຟໃຊ້ນະ. ອັນນີ້ກະສາທຸ ໄດ້ໄຟຍ້ອນຜູ້ໃຫຍ່ໃຈດີກັບສາທຸໃນທາງສູນໄຟຟ້າຂຶ້ນມາໄວ້ເນາະ. ແຕ່ຫຼັງເຮືອນນີ້ກະຊິບອກວ່າເດືອນນີ້ ເດືອນໜ້າ ເດືອນໜ້າກະເດືອນໜຶ່ງຫາເດືອນຮອບຫົກເດືອນເກົ້າກະໄດ້ ເພິ່ນວ່າ. ມັນກະມັນຍາກ ອັນນີ້ກະສາທຸ ອັນຊິໄດ້ໄວ ໃຊ້ໄວ ທາງແນະນຳທາງເບົາສຽງມາແນະນຳເຂົ້າສູນໄຟຟ້າ ກະເພິ່ນກະເວົ້າກະສອງອາທິດກະຈັບປຶບໄດ້ປັບ ແບບໄດ້ຫຼາຍໆ ທາງເບົາສຽງ ທາງສູນໄຟຟ້າ ທາງຜູ້ໃຫຍ່ໃຈດີ. ເອົາ ເອົາເລີຍເນາະ ດຽວຖາມທາງນ້ອງມາຍຈັກໜ້ອຍກ່ອນຊະເນາະ ເປັນຈັ່ງໃດລະ ຄວາມຮູ້ສຶກ? ຮູ້ສຶກດີໃຈ ຊິໄດ້ໄຟຕົວເອງແລ້ວ ບໍ່ໄປຫາເງິນຕ້ອງເສຍຄ່າໄຟຄ່ານ້ຳ ເນາະ. ອັນນີ້ກະເອົາງ່າຍໆຊະ ນີ້ເພິ່ນຕໍ່ຍອດໃຫ້ເຮົາແລ້ວ ບັດນີ້ເຮົາຕໍ່ຍອດເພີ່ມເອົາ ບັດນີ້ເດີ ຕໍ່ຍອດເພີ່ມຈັ່ງໃດ ເຮົາຕ້ອງເປັນຄົນຫາຈ່າຍເອງຢູ່ແລ້ວບັດນີ້ເນາະ ເພາະວ່າ ໂດຍ ຕົ້ນທຶນນີ້ເພິ່ນຫາໃຫ້ແຫຼະເນາະ. ດີແລ້ວບັດນີ້ເນາະ ຖືວ່າ ໂອ້ຍ ນີ້ພີ່ນ້ອງເບິ່ງ ທີ່ໝ່ອງຢູ່ໝ່ອງເຊົາ ມັນສະດວກສະບາຍເດ້ແບບນີ້ເນາະ. ອະນາຄົດກໍເຮັດຮົ້ວເຮັດຫຍັງອ້ອມໄວ້ເນາະ. ເຮົາກໍຊິໄດ້ແບບຫາເງິນຫາຄຳ ເຮົາກໍຊິໄດ້ບໍ່ໄດ້ອຸປານໃດ ເຮົາກໍຢາກຂາຍ ເພິ່ນຢາກ ເຮົາຢາກໄດ້ຕາໜ້າ ເຮົາກໍອ້ອມໄປ ເຮັດຕາໜ່າງອ້ອມໄປເລີຍບັດນີ້ ແລ້ວກໍ ໂດຍ ອ້ອມເລີຍ ແຕ່ວ່າ ສະບາຍ. ຕອນນັ້ນເຮົາໄກ່ເຮົາສອງໂຕ ເພິ່ນວ່າຕອນແບບຊຸດອັນກະດູກລາວເຂົາໃຫ້ນ້ອງໃຫ້ຊຸດມາກິນ ເຮົາກະຈົ່ງໄວ້ ຈົ່ງໄວ້ກະໄກ່ໂຕໜຶ່ງຫັ້ນກະເສຍ. ມັນຍັງໂຕໜຶ່ງກະມັນຟັກໄຂ່ຢູ່. ຍັງໂຕຜູ້ມັນກະມິດຈີລີເລີຍ ບໍ່ເຫັນ. ເອົາ ບາດນີ້ເນາະ ດຽວມີແຕ່ວ່າຄ່າໄຟຟ້ານັ້ນ ທາງໝູ່ຊຽງຈ່າຍເພິ່ນຮຽບຮ້ອຍແລ້ວ ແຕ່ວ່າບໍ່ໄດ້ຈ່າຍເປັນເງິນສົດ ຈ່າຍເປັນເງິນໂອນ. ໂດຍ ໂອນເຂົ້າບັນຊີເພິ່ນຮຽບຮ້ອຍແລ້ວເນາະ. ໂດຍ ມູນຄ່ານີ້ 6 ລ້ານກັບ 7 ແສນກີບ. ໂດຍ ເນາະ ກໍມີແຕ່ທີ່ເຮົາເຫັນຫັ້ນແຫຼະເນາະ ມີເບຣກເກີ ໂດຍ ແລ້ວກໍມີຫຼອດໄຟສອງຫຼອດ ແລ້ວກໍກັບມໍເຕີ ກໍມີແຄ່ນັ້ນແຫຼະເນາະ. ໂດຍ ແຕ່ວ່າຢາກເພີ່ມເຕີມ ມີກ່ຽວກັບຕອນທີ່ວ່າຕັດໄຟນັ້ນກໍ ຖ້າມີເງິນມີຄຳແລ້ວຈັ່ງຫາມາຕິດຕັ້ງກໍໄດ້ນະ. ໂດຍ ຖ້າໄດ້ໂຕນັ້ນນີ້ມັນຊິມີຄວາມປອດໄພນີ້ສູງເລີຍ. ໂດຍ ເວລາເຮົາໄຟຊັອດໄຟຫຍັງນີ້ ມັນຊິຕັດອັດຕະໂນມັດເລີຍໂຕນັ້ນ. ໂດຍ ໂດຍ ມັນຊິດີໂຕນັ້ນນະ. ໄປຊະເນາະ ຫັ້ນລະ ມີແຕ່ວ່າພ້ອມໜ້າພ້ອມຕາກັນແດ່ ອັນທາງບໍ່ຊຽງກໍຢາກໃຫ້ທາງຄອບຄົວຫັ້ນແຫຼະເນາະ ໂດຍ ພະນົມມືຂອບມຸກຂອບໃຈທາງຜູ້ມີພະຄຸນ ໂດຍ ທາງແມ່ອາດົງເດີ ແມ່ອາດົງຢູ່ປະເທດໄຕ້ຫວັນ ໂດຍ ເນາະ. ອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍຫັ້ນແຫຼະເນາະ ເພິ່ນຮັບເພິ່ນຊົມຢູ່ເນາະ ທີ່ເພິ່ນຊ່ອຍຫັ້ນແຫຼະເນາະ. ເອົາ ທາງນ້ອງຜູ້ເປັນພໍ່ກ່ອນກໍໄດ້ເນາະ ເອົາສັ້ນໆ ຄຳສັ້ນໆກໍໄດ້ເນາະ. ໂດຍ ຂອບອົກຂອບໃຈທາງອື່ນ ທີ່ຊ່ວຍເຫຼືອໃນຄອບຄົວເຮົາ ທັງໄຟ ທັງລົດ ຂອບໃຈຫຼາຍໆ ທັງຜູ້ໃຫຍ່ໃຈດີ ທັງເອື້ອຍອານົງຢູ່ປະເທດໄຕ້ຫວັນ ປະເທດຈີນ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍເດີເອື້ອຍເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ລວຍສິ່ງນັ້ນ ໄປທາງໃດມີແຕ່ລ່ຳແຕ່ລວຍ ໃຫ້ຖືກຫວຍລວຍເລກເດີ ຢູ່ປະເທດໃດ ຢູ່ເມືອງໃດແຂວງໃດ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ສຸຂະພາບແຂງແຮງ ໃຫ້ແຕ່ປາດຖະໜາ ໃຫ້ຢູ່ດີມີແຮງ ທັງເບົາສຽງ ທຸກທີມງານມາຮັບຊົມໃນຄອບຄົວເຮົາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ເອົາໂຄ້ງມາສຸດທ້າຍພີ້ ບາດນີ້ຜູ້ນີ້ແຫຼະເນາະ ເອົາ ດຽວທາງນ້ອງມາຍກໍໄດ້ເນາະ. ໂດຍ ຂອບໃຈເດີ ທາງແມ່ລູກ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງ FC ທາງທີມງານ ທາງບ່າວຊຽງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍາວ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ໃຫ້ປາດຖະໜາສິ່ງໃດ ໃຫ້ມີສິ່ງນັ້ນ. ຂອບໃຈດີເດີ ທາງແມ່ລູກ ທາງລາວບ່າວ. ໂດຍ ເອົາ ບາດນີ້ເນາະ ກະນີ້ແຫຼະພີ່ນ້ອງເນາະ ຖືວ່າເຮົາຕິດຕາມນຳກັນກະ ໂອ້ ໄດ້ໄຟພື້ນນີ້ ມັນເປັນແນວຊິແສງສະຫວ່າງເນາະ ຄັນຊິວ່າໄດ້ກະ ໂດຍ ແສງສະຫວ່າງນຳທາງແຫຼະນີ້ນະ. ແມ່ນ. ສະດວກສະບາຍແລ້ວບາດນີ້. ໄປຫຍັງກະສະດວກສະບາຍ. ມີໄຟພື້ນ ສະດວກສະບາຍ ມີນ້ຳມີໃນມີຫຍັງ. ໂອ້ ມັນສຸດແລ້ວເນາະ ຄັນຊິເວົ້າກະ ໂອ້ຍ ເອົາ ດີໃຈນຳ ດີໃຈນຳ. ໃນຊີວິດເຮົາກະບໍ່ໄດ້ອຸກບໍ່ໄດ້ຂ້ອງຫຍັງເລີຍ ມີແຕ່ຊອກຫາເງິນ ມີແຕ່ເສຍຄ່າໄຟຄ່ານ້ຳ ທັງແບບປີນີ້ກະຂາດຫຼາຍ ປີນີ້ເຂົາເຮັດໄຮ່ນ້ຳກະຊິບໍ່ໄດ້ຫຼາຍ ເຮົາມີແຕ່ເຮັດງອກເຮັດງານ ມີແຕ່ຜູ້ແບບໄວ້ເງິນ ແຕ່ວ່າຊື້ເຂົ້າກັບເສຍທັງນ້ຳທັງໄຟ. ໂດຍ. ສຸດສ່ຳນີ້ແຫຼະ ຜູ້ໃຫຍ່ໃຈດີ ຢູ່ດີມີແຮງ ເພິ່ນກໍຍັງຊ່ວຍເຫຼືອໃນຄອບຄົວເຮົາເບື້ອງຕົ້ນ ແຕ່ວ່າແຕ່ຕົ້ນຫາຈົນຈົບສ່ຳນີ້ ທັງໃນຄອບຄົວເຮົາບໍ່ໄດ້ຜິດຫວັງແນວຫຍັງເລີຍ ແຕ່ວ່າທຸກສິ່ງທຸກຢ່າງ ທາງຜູ້ໃຫຍ່ໃຈດີ ທາງທຸກໆຄົນ ໂດຍ ໃນທີມງານມາເບິ່ງມາແຍງ ຊິໃຫ້ກະບໍ່ມີໃນຄຳອວຍພອນ ບໍ່ມີໃນຄຳຕອບ ມີແຕ່ອວຍພອນຊື່ໆ ແຕ່ທາງ FC ທຸກໆຄົນມາເບິ່ງມາແຍງ ທຸກໆແຂວງ ທຸກໆເມືອງ ທຸກປະເທດ ມາຍິນດີຕ້ອນຮັບຢູ່ໃນຄອບຄົວເຮົາ. ໂດຍ ໂດຍ. ກັບເພິ່ນສ່ຳນີ້ເຮົາກໍໄດ້ຍ້ອນໃນທີມງານ ຊີວິດເຮົາກໍຊິໄດ້ແບບ ເບົາຈັນ ເບົາບຸນ ເບົາຊຽງ ທຸກໆທີມງານມາເບິ່ງມາແຍງ ແຕ່ຕົ້ນຫາຈົນປັດຈຸບັນນີ້ບໍ່ຖິ້ມບໍ່ປະ ສ່ຳພີ່ສ່ຳນ້ອງ. ໂດຍ. ສ່ຳອ້າຍນ້ອງກັນ ກະເຮົາກະບໍ່ລືມບຸນຄຸນ ຊາດໜ້າເຮົາກະເປັນຄົນ ກະເຮົາກະຊິໄດ້ຄອບຄຸນທາງພີ່ນ້ອງ ເຮົາເປັນ ເຮົາ ອະນາຄົດເຮົາກະຊິບໍ່ນັ້ນ ເຮົາກະຊິໄວ້ກັບອັນໃດ ເຮົາກະບໍ່ລືມ ກະບຸນຄຸນໃຫ້ທັງພີ່ທັງນ້ອງ ທັງບ່າວຊຽງທຸກໆຄົນ ທັງທີມງານ ທຸກໆທັງໃນຜູ້ໃຫຍ່ໃຈດີ ເຮົາກໍບໍ່ລືມບຸນຄຸນເຂົາ ສາທຸແລ້ວ ເຮົາກໍໄດ້ສ່ຳນີ້ ທັງດິນ ຮອດລົດ ຕູ້ເຢັນ ເຮົາທຸກສິ່ງ ເຮົາກໍຄົນທຸກຄົນຍາກ ເຮົາຊິໄດ້ສ່ຳນີ້ ເຮົາກໍແບບພີ່ນ້ອງມາທຸກໆຄົນ ເຂົາເວົ້າວ່າຊິໄດ້ຍ້ອນຜູ້ໃຫຍ່ໃຈດີທາງທີມງານ ເຮົາໄດ້ຕົ້ນເຮົາໄດ້ກະຊິໄດ້ໃຫ້ທີມງານຊິມາກ່ອນ ເຮົາຈຶ່ງໄດ້ຕາມຫຼັງຫາຜູ້ໃຫຍ່ໃຈດີ ໂດຍ ມາຊ່ວຍເຫຼືອ ເຮົາກະໄດ້ປານສ່ຳນີ້ ເຮົາກະເປັນດີອົກດີໃຈ. ເອົາ ເອົາໄດ້ເນາະ ກະ ມີແຕ່ຍິ້ມກັບໃນຄອບຄົວເຮົາກະມີແຕ່ບໍ່ໄດ້ອົກບໍ່ໄດ້ໃຈຫຍັງ ມີແຕ່ລໍຖ້າແບບເຮົາໄດ້ເງິນໄດ້ຄຳ ເຮົາຈະເກັບຢູ່ນີ້ ເຮົາກະຢາກຊື້ອັນແນວນັ້ນ ເຮົາກະສົມມຸດເຮົາກະຍັງມີເງິນ ເຮົາຢາກຊື້ໃຫ້ລູກແບບນຸ່ງສີຂາວ ເຮົາຢາກໄດ້ແຕ່ຊີວິດສ່ຳນັ້ນກະ ໂອ້ຍ ເຮົາໄດ້ແທ້ແລ້ວບັດນັ້ນ. ໂດຍ ໂດຍ. ເອົາ ບາດນີ້ເນາະ ດຽວຖາມທາງຜູ້ເປັນແມ່ກ່ອນ ເປັນຈັ່ງໃດເອື້ອຍ? ໃຈຫຼາຍ. ໂອ້ຍເນາະ ດີໃຈນຳເດີເອື້ອຍເດີ ສຸຂະພາບຮ່າງກາຍກໍແຂງແຮງແລ້ວເນາະ. ທາງແມ່ ດີໃຈແມ່ດີຊ່ອຍ. ເອົາ ເອົາແຫຼະເນາະ ກະມີແຕ່ວ່າໂຄ້ງທ້າຍສຸດນີ້ເນາະ ສຳລັບທາງບໍ່ຊຽງກະຢາກແນະນຳທາງຄອບຄົວ ທາງທີມງານເຮົາເບິດສູ່ຄູ່ສູ່ຄົນນີ້ ຄືຈຸດປະສົງນີ້ມີແຕ່ຫວັງຊ່ອຍຢ່າງດຽວ ຊ່ອຍເພື່ອໃຫ້ອະນາຄົດນີ້ດີຂຶ້ນ ໂດຍ ແລ້ວເຮົາໄປຕໍ່ຍອດເອົາບາດນີ້ ຂຸດໄຄ່ຄວ້າເອົາບາດນີ້ເນາະ ອະໄລມັນດີເຮົາຂຸດເອົາມາ ໂດຍ ໃຫ້ເພື່ອສ້າງພື້ນຖານໃຫ້ຄອບຄົວເຮົານີ້ຢູ່ດີກິນດີ ເພື່ອລູກເພື່ອເຕົ້າ ເພື່ອສ້າງພື້ນຖານ ເພື່ອຊຸມເຮົາເຂົ້າມາ ທັງທີມງານມາຢ້ຽມມາຢາມ ໂອ້ ຄອບຄົວເພິ່ນມີແນວປ່ຽນແປງໄປເລື້ອຍໆ ໂດຍ ອັນນີ້ແຫຼະເນາະ ໂດຍ ຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຢາກຊື່ນຊົມ ແລະ ຜູ້ເພິ່ນຢາກຊ່ອຍ ໂດຍ ໄປຊະເນາະ ມີແຕ່ວ່າທັງນີ້ທັງນັ້ນກະຢາກໃຫ້ປະຄັບປະຄອງກັນຄືເກົ່າຫັ້ນແຫຼະເດີ ໂດຍ ເນາະ. ປະຄັບປະຄອງກັນ ໃຫ້ຮັກໃຫ້ແພງລູກເຕົ້າ ໂດຍ ເນາະ ກັນເບິດສູ່ຜູ້ສູ່ຄົນນັ້ນແຫຼະ ທັງຄອບຄົວ ດີໃຈນຳເນາະ. ໂດຍ ໄປ ບາດນີ້ເນາະ ມີແຕ່ວ່າທາງບ່າວຊຽງກໍຊິໄດ້ເດີນທາງໄປຕໍ່ກ່ອນ ຖືວ່າສຳເລັດຮຽບຮ້ອຍແລ້ວເນາະ. ໂດຍ ພຸ້ນແຫຼະ ບາດນີ້ມື້ໜ້າມື້ໃນຈັ່ງຊິມາຢ້ຽມຢາມຖາມຂ່າວນຳກັນອີກເທື່ອໜຶ່ງເນາະ. ມື້ນີ້ຖືວ່າໂຄ້ງສຸດທ້າຍທີ່ເຮົາຕິດຕາມເນາະ ເລື່ອງໄຟ. ໂດຍ ໂດຍ ໄປເນາະ ຢູ່ດີມີແຮງ. ໂດຍ ອ້າວ ສະບາຍດີ. ໂດຍ ໄປ ບາດນີ້ເນາະ ແຍກຍ້າຍກັນເຮັດວຽກເຮັດງານເຮົາບາດນີ້. ໂດຍ ໂດຍ ອ່ະ ໂອເຄເນາະ ມີແຕ່ວ່າພຸ້ນລະ ດຽວຊິມາຢ້ຽມຢາມໃໝ່. ໂອ້ຍເນາະ ຟ້າຝົນກໍຢຸດພໍດີແລ້ວບາດນີ້. ຕົກໃຈຢູ່ດອກ. ໄປລະບາດນີ້ເດີ ສູ້ໆຄືເກົ່າເນາະ ເຮັດວຽກເຮັດງານ. ໃຜດອກເນາະ ຄົນຂະຫຍັນແຕ່ນ້ອຍແລ້ວ ພື້ນຖານໃຫຍ່ມາກໍສະດວກສະບາຍດອກ ຖ້າມີຄອບມີຄົວກໍສ້າງຄອບຄົວ. ໂດເນາະ ໄປ ຫັ້ນແຫຼະເນາະ ວ່າກັນບາດນີ້ພີ່ນ້ອງເອີຍ. ອັນສາຍນີ້ແລ້ວຈັ່ງກູ້ໄປໃຫ້ລາວເນາະ. ໂດຍ ຈັ່ງ ກູ້ເຮົາ ສາຍເຮົາກູ້ ເຮົາກໍກູ້ ສາຍກໍມີ ກູ້ມາແລ້ວກໍຂໍບອກເພິ່ນຈັບດີເນາະ. ໂດຍ ໂດຍ ໄປ ຫັ້ນແຫຼະເນາະ ກະ ໂອ້ຍ ຮຽບຮ້ອຍເລີຍພີ່ນ້ອງເດີເນາະ. ເລື່ອງໄຟຟ້າເນາະ ກະໃຫ້ຄຳແນະນຳເພີ່ມເຕີມທາງຄອບຄົວເພິ່ນນຳແດ່ເນາະ ຄວາມຮູ້ສຶກທີ່ຜ່ານມາເນາະ ມັນເກີດຈາກໃດແບບໃດ ເປັນຫຍັງຈຶ່ງໄດ້ແບບນີ້ເນາະ. ກໍຢາກໃຫ້ທາງຄອບຄົວເພິ່ນນີ້ຍຶດໝັ້ນເນາະ ຍຶດໝັ້ນໃນຄອບໃນຄົວ ແລ້ວກໍທາງທີມງານຕໍ່ຜູ້ມີພະຄຸນ ບໍ່ໃຫ້ຄົດບໍ່ໃຫ້ລ້ຽວ ໃຫ້ມີແຕ່ໄປທາງຕົງ ໃຫ້ສົດໃຫ້ໃສ ບໍ່ໃຫ້ໄປທາງທີ່ມັນບໍ່ດີບໍ່ງາມເດ້ພີ່ນ້ອງເນາະ. ໄປ ບາດນີ້ພີ່ນ້ອງເນາະ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງເຮົາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ມີແຕ່ວ່າກະເນາະ ນີ້ແຫຼະພີ່ນ້ອງ ຄວາມສຳເລັດກໍເກີດຈາກທາງຜູ້ຊົດຊ່ອຍເນາະ ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ອາດົງຢູ່ປະເທດໄຕ້ຫວັນຫຼາຍໆເດີເນາະ ສຳເລັດເປັນທີ່ຮຽບຮ້ອຍເນາະ. ເອົາ ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບກະບໍ່ໃຫ້ເຈັບບໍ່ໃຫ້ໄຂ້ ວຽກງານການສ້າງທຸລະກິດກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ພ້ອມທັງພໍ່ແມ່ພີ່ນ້ອງ FC ເຮົາເນາະ ຕິດຕາມແລ້ວກໍເປັນກຳລັງໃຈໃນຊ່ອງຂອງທາງບ່າວຊຽງຕະຫຼອດມາເນາະພີ່ນ້ອງເນາະ. ເອົາເນາະ ຂອບອົກຂອບໃຈຫຼາຍໆເດີພີ່ນ້ອງເດີເນາະ ທັງຜູ້ໃຫ້ແລ້ວກໍທັງຜູ້ຮັບ. ພົບພໍ້ກັນໃນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.